ຜູ້ອຶດຜູ້ຢາກ ຜູ້ບໍ່ມີກໍບໍ່ມີ. ຂ້າພະເຈົ້າເຫັນທາງບ້ານນອກເອົາຟາກຫໍ່ ເອົາຟາກຫໍ່ຊື່ໆ ເອົາສາດຫໍ່ຊື່ໆ ບໍ່ມີຮອດແປ້ນ. ບ່ອນມັນທຸກມັນຍາກກໍທຸກແທ້ໆ. ນີ້ເປັນຄວາມລົ້ມເຫຼວ 50 ປີແລ້ວ. ບາງຄົນມາອວດແມ່ນຫຍັງ? ບັກເພັດກີກະຕືກວ່າ ຢູ່ເມືອງລາວນີ້ຮັ່ງມີ ຜູ້ໃດກໍມີລົດມີລາງ ເພິ່ນວ່າ. ຂ້າພະເຈົ້າກໍຢາກຫົວອັກໆ ຢາກຫົວອັກໆ. ມັນມີແຕ່ບາງຄົນ ມັນບໍ່ແມ່ນມີໝົດທຸກຄົນ. ມີກໍໄປລັກເຂົາມາ ໄປໂລບເຂົາມາ ໄປລ່າຍເຂົາມາ ຂາຍຊາດກິນ ທຳລາຍປະເທດມາເພື່ອເອົາປະໂຫຍດອັນນັ້ນ. ບາງເທື່ອກໍຂາຍຢາບ້າ ບາງເທື່ອກໍຄ້າເຖື່ອນ. ມັນເປັນເລື່ອງໂຈນ ເປັນເລື່ອງນັກເລງ ເປັນເລື່ອງຄົນພານສັນດານຫຍາບໝົດ. ມັນບໍ່ແມ່ນໄດ້ມາດ້ວຍຄວາມຊື່ສັດ. ສ່ວນພວກຂ້າພະເຈົ້າຢູ່ໃນຕ່າງປະເທດນີ້ນະ ໄດ້ມາແບບສຸດຈະລິດໃດ໋ພີ່ນ້ອງ. ໄດ້ມາແບບຄວາມດີ ອັນນະ ຄວາມໂປ່ງໃສໃດ໋. ເງິນເດືອນ ເງິນຫາມາໄດ້ ເງິນອອກແຮງງານໃດ໋ ຊື້ ລາງຄົນກໍຕິດໜີ້ 5 ປີ ລາງຄົນກໍຕິດໜີ້ 3 ປີ ສົມມຸດບໍ່ມີເງິນສົດ. ບາງຄົນມີເງິນສົດ ເຂົາກໍບໍ່ຈ່າຍສົດ ເພາະເຂົາໄປຕິດໜີ້ດີກວ່າ. ເຫັນບໍ່? 5 ປີແລ້ວເຂົາກໍໄດ້ເປັນລົດຂອງເຂົາ. ເຂົາເອົາເງິນເດືອນເຂົາຈ່າຍເປັນເດືອນເປັນເດືອນໄປ ເຂົາຈ່າຍຜ່ອນ. ຄືຂ້າພະເຈົ້ານີ້ຊື້ສົດກໍເຄີຍຊື້ມາແລ້ວ ຊື້ຜ່ອນກໍເຄີຍຊື້ມາແລ້ວ ປ່ຽນລົດຫຼາຍຄັນແລ້ວ ປ່ຽນລົດຫຼາຍຍີ່ຫໍ້ແລ້ວ ບໍ່ເຫັນວ່າ. ສ່ວນເມືອງລາວນັ້ນ ໂອ້ຍ ແມ່ນ ຂອບໃຈເຈບີ ແມ່ນວ່າລູກຢ່າງວ່າ ໂອ້ ຂອບໃຈເດີ ກໍຍ້ອນລູກຫຼານນັ້ນແຫຼະ ມີກຳລັງໃຈຢາກສູ້ເພື່ອລູກເພື່ອຫຼານນັ້ນແຫຼະ ຢາກເອົາຄວາມຈິງນີ້ແຫຼະ. ຢູ່ວຽງຈັນຄອບຄົວທຸກງ່າຍ ບໍ່ມີນ້ຳ ບໍ່ມີເງິນຊື້ໂລງ ໄດ້ໄປຂໍຮ້ອງມູນນິທິຈີນບໍລິຈາກໃຫ້ກໍມີ. ນັ້ນແຫຼະ ຄວາມທຸກຄວາມຍາກຄວາມລຳບາກຂອງປະຊາຊົນ. ເຂົ້າຂາດແລ້ງແກງຂາດໝໍ້ກໍມີ, ເສດຖະກິດຝືດເຄືອງ, ສັງຄົມລື່ນລ້ຳຕ່ຳສູງ ບໍ່ເຫັນໃຈກັນ, ບໍ່ເອື້ອເຟື້ອເກື້ອກູນ. ເຫັນບໍ່ລະ? ຕັ້ງແຕ່ກ່ອນນີ້ເບິ່ງແຍງກັນ, ຜູ້ໃດມີຜູ້ໃດທຸກກໍແບ່ງປັນກັນ, ດູແລກັນ. ດຽວນີ້ຈິດໃຈອຳມະຫິດ, ຈິດໃຈເປັນຜີເປັນມານ. ຄູ່ມື້ນີ້ຮ້ອງເບິດແລ້ວ ໃນປະເທດນັ້ນ ຮ້ອງໂອກໆແລ້ວ, ໜ່າຍແລ້ວ, ເບື່ອແລ້ວ, ພະນັກງານກໍເບື່ອໜ່າຍ. ຖາມວ່າເງິນເດືອນເທົ່າໃດເຈົ້າໄດ້ລົດ? ເງິນເດືອນນາຍົກເທົ່າໃດ? ຈັກລ້ານ? ໄດ້ບ້ານຫຼັງໃຫຍ່ແບບນັ້ນ ຈັກລ້ານເງິນເດືອນ? ທີ່ຈິງແລ້ວພວກນີ້ເປັນໂຈນໝົດ. ລັດຖະບານໂຈນເຂົາຮ້ອງ. ນີ້ ກໍໃຫ້ໄປຄິດເອົາເດີພີ່ນ້ອງເດີ. ເລື່ອງສັນຕິພາບ, ເລື່ອງຄວາມຫວັງ ໃນຕອນປີ 75 ນັ້ນ ມັນຜິດຫວັງກັນເບິດປະເທດ, ມັນເສົ້າສະຫຼົດໃຈກັນເບິດປະເທດ, ມັນເສຍໃຈກັນເບິດປະເທດ ຍ້ອນການຫຼອກລວງຂອງພວກແກວຄອມມິວນິດ ແລະ ໄກສອນ ແລ້ວກະຄຳໄຕ ແລະ ພັກພວກ ເຮັດໃຫ້ຄວາມຜິດຫວັງນີ້ມາເທົ່າເຖິງວັນນີ້ ຈາກປະເທດທີ່ບໍ່ມີໜີ້ສິນ, ຈາກປະເທດທີ່ອຸດົມສົມບູນ, ຈາກປະເທດທີ່ນິໄສໃຈຄໍເອື້ອເຟື້ອເກື້ອກູນ ກາຍມາເປັນປະເທດທີ່ໃຈດຳຄັບແຄບທີ່ສຸດ ໃນຍຸກຂອງບັກທອງລຸນ, ໃນຍຸກຂອງບັກສອນໄຊນີ້, ສີພັນດອນນີ້ ກາຍມາເປັນໂຈນເປັນມານ, ກາຍມາເປັນສັນດານຫຍາບພວກນີ້ນັ້ນ. ໃຫ້ພີ່ນ້ອງໄປທົບທວນ, ໃຫ້ພີ່ນ້ອງໄປຄິດເບິ່ງໃຫ້ດີ. ຄົນລາວບໍ່ມີຄູຮຽນໜັງສື ໂຮງຮຽນບໍ່ມີ ນັກຮຽນບໍ່ໄປຮຽນ ເຂົາເປັນບ້າຢາເສບຕິດ ເຂົາເບື່ອໜ່າຍ ເຂົາໜີໄປຫາເງິນຢູ່ປະເທດໄທເບິດແລ້ວ. ຫົວກະປຳກະປີກໍຢາກໜີໄປເມືອງໄທເບິດແລ້ວ. ຖ້າຫຼັກໄຟຟ້າມັນໜີໄດ້ ມັນກໍຊິໜີ. ມັນໝາຍຄວາມວ່າແນວໃດພີ່ນ້ອງ? ໃນໂຮງຮຽນບໍ່ມີຄົນສອນ ເອົາແກວໄປສອນພາສາແກວບໍ? ພວກແກວທີ່ມາດ່າເຮົາຄູ່ມື້ນີ້ ມັນອົດບໍ່ໄດ້ ເພາະເຮົາດ່າມັນ ມັນກໍມາຕອບໂຕ້ເຮົາ. ພວກບັກໝາພານ ພວກບັກສັນດານຫຍາບ ພວກມັນຫຼົງທາງ ມັນກໍມາຕ້ອງມາຕິ ມັນກໍມາຕອບໂຕ້ ມັນກໍຄຸຍມົ້ວອວດສະຫຼາດ. ອັນນີ້ແຫຼະ ຈິດໃຈເປັນມານ ເພາະລະບອບໂຈນນັ້ນແຫຼະ. ແມ່ນ ພວກຈິດໃຈມານຊາຕານ ພວກທໍລະລາດຂາຍຊາດ ຂາຍແຜ່ນດິນ ທຳລາຍປະຊາຊົນ ພວກໃຈບາບ ພວກຜີປອບ. ນີ້ຈະເວົ້າຈັ່ງໃດມັນກໍບໍ່ສະໃຈ ບໍ່ສົມໃຈ ທີ່ມັນເຮັດມັນກະທຳຕໍ່ບ້ານຕໍ່ເມືອງ ຕໍ່ບັນພະບຸລຸດ. ຖ້າວ່າຢາກແກ້ໄຂ ຂ້າພະເຈົ້າກໍເປີດທາງໄວ້ແລ້ວວ່າ ຟື້ນຟູສັນຕິພາບ ຟື້ນຟູສັນຍາປອງດອງຊາດນັ້ນແຫຼະ ແລະກໍເປີດໃຫ້ເປັນປະຊາທິປະໄຕ ອອກກົດໝາຍໃຫ້ມີຫຼາຍພັກການເມືອງ ຢ່າງໜ້ອຍສອງພັກຂຶ້ນເມືອ ໃຫ້ມີການເລືອກຕັ້ງ ໃຫ້ມີກົດໝາຍຄຸ້ມຄອງປະຊາຊົນ ໃຫ້ມີອິດສະຫຼະພາບເສລີໃນການປາກເວົ້າ ແລະ ຂີດຂຽນ. ມື້ວານນີ້ຈັບຢາເສບຕິດຢູ່ບໍ່ແກ້ວ ຈຳນວນ 101 ກະສອບ ໂດຍໃຊ້ລົດຂົນຊີມັງບັນທຸກ. ມັນໝົດ ມັນມາຈາກແກວ ມັນມາຈາກວ້າ ມັນມາຈາກຈີນ. ຈີນວາງແຜນທຳລາຍຄົນຍ້ອນຢາບ້າ ເພື່ອຈະແຜ່ຂະຫຍາຍອິດທິພົນຂອງຈີນລົງໄປ ເພື່ອຈະແຜ່ຂະຫຍາຍທຸກສິ່ງທຸກຢ່າງ. ຈີນມັນເຮັດທຸກຢ່າງຄູ່ມື້ນີ້ນະ ເຫັນໂລດ. ສະບາຍດີ ວັນທິງທຸໂນ. ມັນກະທຳຢ່າງໂຫດຮ້າຍປ່າເຖື່ອນກັບປະຊາຊົນລາວຄູ່ມື້ນີ້ ດູຖູກຢຽດຫຍາມ ທຳລາຍກຽດສັກສີ ຕົບຕີ ອອກແຮງງານແລ້ວ ໄປເຮັດວຽກງານໃຫ້ແລ້ວ ບໍ່ຈ່າຍເງິນ ເຈັກບ້ຽວເງິນເດືອນ ຕີກັນກາງຖະໜົນ ບ້ຽວມາຫຼາຍຮ້ອຍຫຼາຍໝື່ນ ຫຼາຍພັນ ເຮັດເປັນປີບໍ່ໄດ້ເງິນກໍມີ. ລັດຖະບານກໍມິດຢູ່ ເພາະວ່າລັດຖະບານເປັນໜີ້ເຂົາ ປາກບໍ່ໄດ້ ຖືກເຂົາຟ້ອງເອົາເງິນເຄິ່ງລ້ານ ເຄິ່ງພັນລ້ານ 500 ລ້ານ 1000 ລ້ານ ບໍ່ມີອັນໃຊ້ເຂົາ ບໍ່ມີປັນຍາໃຊ້ເຂົາ. ສ່ຳນັ້ນຍັງບໍ່ມີປັນຍາໃຊ້ເຂົາ ແຕ່ບັກທອງລຸນຍັງໜ້າຕາເສີຍ ຍັງທຳທ່າບໍ່ຮູ້ຮ້ອນຮູ້ໜາວ ຍັງທຳທ່າເປັນຄົນດີ ແອັກຕິງເປັນຄົນດີ ບໍ່ຢາກເວົ້າ. ຂ້າພະເຈົ້າແນວບໍ່ຢາກເວົ້າກໍບໍ່ຢາກເວົ້າເດີ້ ສະໜຽດປາກບໍ່ຢາກເວົ້າ ອົດເອົາບໍ່ຢາກເວົ້າ ເຫັນເຕັມຕາກໍບໍ່ຢາກເວົ້າ ຍາລຸງພູ ສະໜຽດປາກ. ທົນຍ້ອນມີຄວາມຈຳເປັນ ຕາຕາລາ ເຂົາທົນຍ້ອນຈຳເປັນ ເພາະເຂົາປິດປາກໄວ້ ເຂົາຂົ່ມຂູ່ໄວ້ ເຂົາທຳລາຍພໍ່ແມ່ເບິດແລ້ວ ເຂົາທຳລາຍປັນຍາຊົນເບິດແລ້ວ ເຫຼືອແຕ່ຄົນທຳມະດາທີ່ບໍ່ຮູ້ອີໂໜອີເໜ່. ເຈົ້າຊິເວົ້າປານໃດເຂົາກໍບໍ່ຮູ້. ບໍ່ຕ້ອງຍາກ ໃຫ້ເຈົ້າໄປເບິ່ງຄວາຍຫັ້ນນະ ເຈົ້າຊິຕີຊິຂ້າມັນກໍມືນຕາເມົາໆ ຢ່າງເກັ່ງມັນກໍຟຶດໃສ່ໜ້ອຍໜຶ່ງ ເພາະວ່າປັນຍາມັນບໍ່ມີ. ຄົນກໍຄືກັນກັບຄວາຍ ຖ້າມັນບໍ່ມີຄວາມຮູ້ ບໍ່ມີຄວາມເຂົ້າໃຈ ມັນກໍຊິເຮັດຫຍັງ? ມັນຄິດບໍ່ອອກ ມັນຊອກບໍ່ໄດ້ ມັນບໍ່ມີຄວາມສາມາດ ມັນບໍ່ມີຄວາມເຂັ້ມແຂງ. ນີ້ ເຫັນຄລິບໜຶ່ງ ເຂົາເອົາທຸງລາວວົງເດືອນ ທຸງຊ້າງສາມຫົວຂຶ້ນຄູ່ກັນ. ອັນນັ້ນມັນຂຶ້ນຕອນເຂົ້າມາໃໝ່. ຕອນມັນເຂົ້າມາໃໝ່ຫັ້ນນະ ທຸງພັກຂອງມັນຫັ້ນນະ ມັນເອົາຄຽງຂ້າງກັບທຸງຊ້າງສາມຫົວ ເພາະລັດຖະບານຍັງເປັນລັດຖະບານອານາຈັກລາວຢູ່ ມັນເອົາຂຶ້ນຄູ່ກັນອັນນັ້ນ. ແມ່ນເວລາເຄົາລົບຖັນແຖວ ເຄົາລົບເຈົ້ານາຍ ທຸງຊ້າງສາມຫົວ ທຸງຊາດໄວ້ເຄິ່ງກາງ ອ້ອມຂ້າງແມ່ນທຸງກາເດືອນ. ອັນນັ້ນແມ່ນ ສະບາຍດີຮຸມເພັງ. ນັ້ນລະ ແຕ່ວ່າທຸກມື້ນີ້ພວກທ່ານກໍຮູ້ແລ້ວວ່າ ທຸງກາເດືອນນັ້ນບໍ່ແມ່ນທຸງຊາດ ແມ່ນທຸງພັກຄອມມິວນິດ ທຸງຜະເດັດການ. ແມ່ນເພັດຊະລາດ ສຸພັນນະວົງ ເປັນຜູ້ພາກັນເຮັດຂຶ້ນມາ. ທຸງຊາດລາວທີ່ຫຼັງຈາກໄດ້ເອກະລາດຈາກຝຣັ່ງເສດແລ້ວ ກໍພາກັນອະດົບເອົາເບິດປະເທດ ກະທຸງຊ້າງສາມຫົວນັ້ນແຫຼະ ຂຶ້ນໄປຢູ່ດວງເດືອນພຸ້ນ. ທຸງກາເດືອນແຕ່ບໍ່ໄດ້ຂຶ້ນເດືອນ, ທຸງຊ້າງສາມຫົວນີ້ໄດ້ຂຶ້ນໄປຢູ່ເທິງເດືອນພຸ້ນ. ເຂົາເອົາຂຶ້ນອາໂປໂລ 11 ບໍ ໄປຂຶ້ນໄວ້ນັ້ນ ຂຶ້ນໄປປັກຢູ່ເທິງເດືອນພຸ້ນ. ແຕ່ທຸງກາເດືອນບໍ່ເຄີຍເຫັນເດືອນຈັກເທື່ອ. ທຸງໂຮຈິມິນ ແລະ ເພັດຊະລາດ ແມ່ນທຸງກາໝາກບານບໍ? ນີ້ແຫຼະພີ່ນ້ອງ ພາກັນຕື່ນສາ ພາກັນເຂົ້າໃຈສາ ພາກັນຮ່ວມແຮງຮ່ວມໃຈກັນ ຜັກດັນໃຫ້ມີການປ່ຽນແປງສາພີ່ນ້ອງ. ສ້າງປະເທດໃຫ້ເປັນປະຊາທິປະໄຕສາ, ສ້າງຄວາມຖືກຕ້ອງປອງດອງຊາດໃໝ່ສາ. ລູກລາວຫຼານລາວໃນຕ່າງປະເທດມີຄວາມຮູ້ຄວາມຫຼັກ, ມີສະຕິປັນຍາ, ມີວິຊາການ, ມີປະສົບການ, ຈະກັບຄືນມາປົດໜີ້ປົດສິນ, ຈະກັບຄືນມາສ້າງປະເທດໃໝ່. ປະເທດເຮົາຍັງມີໂອກາດເດ້. ຖ້າປຸດດີ້ນຫຼຸດອອກຈາກພວກການຄອບງຳຂອງພວກລັດທິຄອມມິວນິດນີ້ນະ, ດຽວນີ້ຖ້າບໍ່ມີຈີນກັບມີຣັດເຊຍນີ້ ພວກເຮົາຈະບໍ່ເປັນແນວນີ້, ຈະບໍ່ເປັນແນວນີ້ເດັດຂາດເນາະ. ຄັນບໍ່ເວົ້າ ຄົນບໍ່ຮູ້ເດີລຸງ. ຄັນມັນອຶດອັ້ນຕັນໃຈ ມັນຕ້ອງເວົ້າ, ຢ່າເກັບເວົ້າໃນໃຈຜູ້ດຽວ, ຕ້ອງເວົ້າໃຫ້ຄົນອື່ນຮູ້, ເຂົາຈະໄດ້ລະວັງຕົວ. ແມ່ນ. ກໍບອກແລ້ວວ່າມັນຕ້ອງລວມຕົວ, ຕ້ອງອົງກອນການນຳ. ເຮົາລວມຕົວລວມຫຍັງ ເຮົາກໍເຮັດຢູ່ແລ້ວອັນນັ້ນນະ, ແຕ່ວ່າມັນຂຶ້ນຢູ່ກັບສະພາບການຂອງໂລກ. ຖ້າອາເມລິກາຜັກດັນໃນເອເຊຍນີ້, ກົດດັນຈີນ, ກົດດັນພວກຜະເດັດການໃນເອເຊຍນີ້, ມັນກໍຈະປ່ຽນເປັນປະຊາທິປະໄຕ. ເໝືອນດັ່ງອາເມລິກາກົດດັນໃນຢູໂຣບຄາວກ່ອນ, ມັນກໍປ່ຽນແປງໄປເປັນປະຊາທິປະໄຕ. ຍ້ອນການກົດດັນຈາກອາເມລິກາຄັ້ງນີ້ ກໍເປັນໂລກກຳລັງກົດດັນ, ກຳລັງປ່ຽນແປງໄປ. ເຫັນບໍ່ລະ? ດັ່ງນັ້ນພີ່ນ້ອງ, ຖ້າມັນຈະປ່ຽນ, ຖ້າມັນຈະເປັນແນວໃດ, ກໍແມ່ນຕອນນີ້ແຫຼະ, ໂອກາດນີ້ແຫຼະ, ເຮົາຈະແກ້ໄຂທຸກສິ່ງທຸກຢ່າງ ບັນຫາປະເທດຊາດ. ຖ້າບໍ່ຍັງຢູ່ຕໍ່ໄປແບບນີ້ນະ, ລາວຈະຕົກເປັນທາດເຂົາໄປຕະຫຼອດ. ມັນຈະຕົກເປັນທາດເຂົາໄປຕະຫຼອດ. ຖ້າປ່ຽນ ກໍແມ່ນໂອກາດຂອງເຮົາ. ຊັດກັນແນ່ນອນ ຄັນຖ້າປ່ຽນນະ, ຄັນຖ້າມີອັນນະ. ແຕ່ຕອນນີ້ນະ ຂ້າພະເຈົ້າຍັງຄິດ ຍັງເຊື່ອໝັ້ນວ່າ ໂລກກຳລັງປ່ຽນໄປ. ມັນຢູ່ໃນຂັ້ນປ່ຽນໄປໃນຕອນນີ້. ອັນໃດຊິເປັນອັນໃດ ມັນຊິເກີດຂຶ້ນເນາະ. ເອົາ ມື້ນີ້ເອົາໄວ້ເທົ່ານີ້ກ່ອນ. ຂໍລາພາຈາກເທົ່ານີ້ກ່ອນ. ມື້ອື່ນຈະມາເວົ້າຕື່ມອີກ, ຈະມາຕໍ່ອີກ. ຂໍໃຫ້ລູກຫຼານຈົ່ງມີແຕ່ຄວາມສຸກຄວາມຈະເລີນ, ເຈັບຢ່າໄດ້ໄຂ້ຢ່າມີ, ປາດຖະໜາສິ່ງໃດກໍສົມຄວາມປາດຖະໜາເນາະ. ລຸງຍັງມີອີກ 2 ວັນທີ່ຈະມາເວົ້າຕໍ່, ຫຼັງຈາກນັ້ນກໍໄປຈະໄປທ່ຽວເດີ. ຂໍພັກກ່ອນເນາະ, ແລ້ວກໍຈະລາຍງານຈາກການທ່ອງທ່ຽວມາໃຫ້ເຫັນເນາະ. ຈະໄປເບິ່ງວ່າຄົນ